ສະບາຍດີທຸກຄົນ, ນີ້ແມ່ນບັນຍາກາດທີ່ເຮົາໄດ້ມາຮ່ວມງານເປີດຕົວເມືອງນ້ອຍໃນຊົນນະບົດເນາະ ບ້ານຈຸລາຂອງເຮົານັ້ນເອງ. ນີ້ແມ່ນກອງກຳລັງຂອງສະຫະພັນແມ່ຍິງໂຮງຮຽນ ມສ ຈຸລາເນາະ ແລ້ວກະກອງກຳລັງຂອງສາວໜຸ່ມໂຮງຮຽນ ມສ ຈຸລາ ແລະ ນອກນັ້ນກະຈະເປັນພາກສ່ວນຂອງສະຫະພັນແມ່ຍິງບ້ານ ແລ້ວກະປະຊາຊົນຄົນບ້ານຈຸລາ ແລະ ອົງການຈັດຕັ້ງຫຼາຍພາກສ່ວນທີ່ໄດ້ເຂົ້າມາຮ່ວມເນາະ. ນ້ອງໆນັກຮຽນຂອງເຮົາກະມີແຕ່ຜູ້ຈົບໆງາມໆເນາະ. ຖືວ່າມື້ນີ້ເປັນໃບໜ້າອັນໃໝ່ ແລະກະຫຼາຍຄູ່ຫຼາຍຄົນກະມີຄວາມຕື່ນເຕັ້ນຕື່ນໃຈເນາະ ທີ່ໄດ້ເຂົ້າມາຮ່ວມງານເນາະ. ເຊັ່ນຄືຂ້າພະເຈົ້າເອງກໍຖືວ່າມີຄວາມພາກພູມໃຈເປັນຢ່າງຍິ່ງ. ໂດຍຕໍ່ໄປນີ້ເຮົາຈະມາຂໍສຳພາດຫົວໜ້າສະຫະພັນແມ່ຍິງໜ່ວຍ ມສ ຈຸລານຳກັນເລີຍ. ເປັນຈັ່ງໃດມື້ນີ້? ໂດຍ ມີຄວາມຮູ້ສຶກແນວໃດມື້ນີ້ທີ່ວ່າໄດ້ມາຮ່ວມງານໃນມື້ນີ້? ດີໃຈແຮງ ດີໃຈແຮງທີ່ວ່າບ້ານໄດ້ປະກາດ. ໂດຍ ທີ່ວ່າຮູ້ສຶກພາກພູມໃຈ ງານທີ່ຮູ້ສຶກດີໃຈ. ໂດຍ ຂອບໃຈຫຼາຍໆ. ຖືວ່າຜ່ານໄປນັ້ນກໍແມ່ນການສຳພາດຂອງສະຫະພັນແມ່ຍິງ ມສ ໜ່ວຍ ມສ ໂຮງຮຽນຈຸລາຂອງເຮົາເນາະ. ຖືວ່າເພິ່ນກໍໄດ້ໃຫ້ການສຳພາດທີ່ໜ້າຮັກ ແລະກະເວົ້າເຖິງຄວາມພາກພູມໃຈຂອງຕົນເອງທີ່ວ່າໄດ້ມາຮ່ວມງານໃນມື້ນີ້ ແລະຄິດວ່າອີກຫຼາຍໆຄົນເນາະທີ່ຢູ່ໃນບ້ານຈຸລາກໍຄິດເຊັ່ນດຽວກັນ. ແມ່ນສາວງາມມາຮ່ວມ ສາວງາມເມືອງທ່າແຕງເນາະທຸກຄົນ ປີ 2024. ຖືວ່າຕອນນີ້ເພິ່ນກະກຳລັງກະກຽມກອງກຳລັງເຂົ້າແລ້ວເນາະ. ຖືວ່າຢາກມີອຸປະສັກແດ່ໜ້ອຍໜຶ່ງ ເພາະວ່າເປັນເດີ່ນທີ່ແຄບ ແລ້ວກະມີຖະໜົນຫົນທາງຂັ້ນເນາະ. ເພິ່ນຈະຈັດສັນເຂົ້າເປັນເທື່ອລະກອງກຳລັງເນາະ. ທຳອິດແມ່ນສະຫະພັນແມ່ຍິງ ຕາງໜ້າຂອງສະຫະພັນແມ່ຍິງ ແລ້ວກະຕໍ່ມາເປັນກອງກຳລັງຂອງສາວໜຸ່ມ ມສ ໂຮງຮຽນຈຸລາ ແລະ ຕໍ່ໄປກະແມ່ນກອງກຳລັງຂອງສະຫະພັນແມ່ຍິງຂອງບ້ານຈຸລາຂອງເຮົານັ້ນເອງເນາະທຸກຄົນ. ຖືວ່າໄດ້ຍ່າງເປັນກອງກຳລັງພ້ອມພຽງແຮງໜ້າກັນຫຼາຍກອງກຳລັງພໍສົມຄວນເນາະ. ຕໍ່ໄປນີ້ກໍແມ່ນເຊີນພີ່ເຊີນນ້ອງເບິດທຸກຜູ້ທຸກຄົນມາເບິ່ງພາບບັນຍາກາດທີ່ວ່າບ້ານຂອງເຮົາໄດ້ເປີດເປັນຕົວເມືອງນ້ອຍໃນຊົນນະບົດໄປພ້ອມໆກັນເລີຍເນາະທຸກຄົນເນາະ. ຖືວ່າເປັນພາບທີ່ໜ້າປະທັບໃຈ ແລະ ເປັນພາບທຳອິດ ຫຼື ພາບອັນໃໝ່ຂອງບ້ານເຮົາກໍວ່າໄດ້ເນາະທຸກຄົນ. ເສື້ອສະປີ ແປງໃຫ້ມັນແລ້ວ ແປງເສື້ອສະປີນີ້ນະ. ຫາກະຢູທູບເບີເພິ່ນແນວໃດຊະ ຕ້ອງເກັບຂາວ. ມີ 70 ຄົນ ບ້ານຈຸລາມີ 410 ຫຼັງຄາເຮືອນ ມີ 586 ຄອບຄົວ ມີປະຊາກອນ 2,244 ຄົນ ຍິງ 1,136 ຄົນ ມີຫ້າຊົນເຜົ່າຄື ເຜົ່າສ່ວຍ ເຜົ່າກະຕູ ເຜົ່າກະເດຍ ແລະ ເຜົ່ານາດາ. ອາຊີບປະກອບແມ່ນເຮັດນາ ເຮັດສວນ ປູກຜັກ ລ້ຽງສັດ ແລະ ຄ້າຂາຍຈຳນວນໜຶ່ ອັນນຸ່ງຊຸດຊົນເຜົ່າກໍງາມ ອັນນອນນຸ່ງຊົນເຜົ່າງາມ. ບໍ່ແມ່ນເຂົາ ບໍ່ແມ່ນເຂົາເອົານັກຮຽນອອກບ້ານເຂົາບໍ່ ເປັນນັກຮຽນອອກບ້ານ. ຕີເຂົ້ານະ ຕີເຂົ້ານະ ແຕ່ຫົວກ້ອນເນາະ ບັກອັນນີ້ ແຕ່ຫົວກ້ອນຂະໜາດເນາະ. ຄືເສັ້ນທາງຄວາມສີວິໄລ ເປັນເສັ້ນທາງສະຫວ່າງໄສວ ໃນບາດດຽວໃໝ່ສູ່ຄວາມຈະເລີນ ນັບວັນໃສ ສ້າງສາກ້າວໄປສູ່ເສັ້ນທາງເດີມ ຄວາມຈິງໃຈສູ່ເຮົາກ້າວເດີນ. ຖືວ່າຜ່ານໄປນັ້ນກໍແມ່ນຜົນງານການສະແດງຂອງນ້ອງນ້ອຍນັກຮຽນ ແລະກະຊາວໜຸ່ມບ້ານຈຸນລາຂອງເຮົາເອງ. ເປັນຈັ່ງໃດ ມ່ວນບໍ່ທຸກຄົນ? ຖືວ່າຕໍ່ໄປເນາະ ເຮົາຈະພາທຸກຄົນໄປເບິ່ງບັນຍາກາດຂ້າງນອກ ເພາະວ່າທາງຂ້າງນອກເພິ່ນຈະມີການກະກຽມພາເຂົ້າສາມັກຄີເນາະ. ມື້ນີ້ຈະມີພາເຂົ້າສາມັກຄີຮ່ວມກັນຢູ່ພາຍໃນບ້ານຂອງເຮົາ. ໄປຕິດຕາມພ້ອມໆກັນເລີຍ. ລາມໄກ່ ໂອ້ຍ ໝົດແລ້ວ ລາມໄກ່ໃສ່ຫວາຍ ແລ້ວກໍແວະເຕັມເບຍ ເບິ່ງ ເອົາເຂົ້າຕົ້ມແປກ ແປກ ເຂົ້າຕົ້ມພື້ນບ້ານເຮົາເອງ. ແມ່ນອາຫານຂອງແຕ່ລະກຸ່ມບ້ານ. ຈົກເຂົ້າບໍ່? ແມ່ໝ່ອມນະ ໂອ້. ຂຶ້ນຊື່ດີເນາະ ປ່ອຍເປົ່າແລ້ວ. ໄປທາງນີ້ແລ້ວ ໄປທາງນັ້ນເດ້.